ສະບາຍດີເນາະ, ສຳລັບຄລິບນີ້ຜູ້ຂ້າຈະພາໄປຮ່ວມງານສົບເດີພີ່ນ້ອງເດີ, ບໍ່ມີຫຍັງຫຼາຍດອກເນາະ. ງານສົບແຖວບ້ານຜູ້ຂ້ານີ້ແຫຼະເນາະ, ເປັນງານສົບຂອງຫຼວງປູ່. ອັນນີ້ເຮົາກະຈະຂີ່ລົດໄຖນາວ່າຊັ້ນຊະເນາະ, ລົດໄຖນາບ້ານໆເຮົາ, ທາງກໍປະມານນີ້ເນາະພີ່ນ້ອງເນາະ. ທາງກະຫຍຸ້ງຍາກຫຼາຍ ເພາະວ່າມັນບໍ່ແມ່ນຢູ່ໃນເຂດຕົວເມືອງເນາະ, ອັນນີ້ມັນຢູ່ຊົນນະບົດ ຢູ່ບ້ານນອກ ຄືວ່ານອກສຸດຂອງເມືອງຜູ້ຂ້າແຫຼະເນາະ. ບ້ານໂຕນີ້ຈະຂ້າມນ້ຳລອຍວັງວ່າຊັ້ນຊະເນາະ, ຈຶ່ງໄປຮອດໄປເຖິງເນາະ. ຖ້າບຸນບໍ່ຮອດບໍ່ເຖິງແມ່ນໄປບໍ່ຮອດເດີພີ່ນ້ອງເດີ, ບ້ານຂອງຜູ້ຂ້າເນາະ. ເຮົາກະປະມານນີ້ເນາະ, ທາງກະຍາກຄືວ່າເນາະ, ເພາະວ່າມັນເປັນຊ່ວງນີ້ກະມັນໜ້າຝົນເນາະ, ກະຊິຂີ່ລົດໄຖນານີ້ແຫຼະ. ຄັນລົດອັນອື່ນກະຄ່ອນຂ້າງໄປລຳບາກກວ່ານີ້ວ່າຊັ້ນຊະເນາະ. ແຕ່ລົດໄຖນາບາງຄັ້ງກະຍັງຊຸກ ບາງຄັ້ງກະຍັງເຂັນຢູ່ເນາະ. ລົດນຳໜ້າຫັ້ນແມ່ນລົດຫຼວງພີ່ເນາະ, ລົດພະອາຈານ ເພິ່ນກະຊິໄປຮ່ວມງານສົບຄືກັນ ເພາະວ່າເປັນງານສົບຂອງອາຈານຢູ່ວັດເນາະ, ຫຼວງປູ່ຢູ່ວັດ ບ້ານຂ້າພະເຈົ້ານີ້ແຫຼະເນາະ. ບ້ານຂ້າເອງນີ້ ລົດເພິ່ນກໍຄາແລ້ວ, ຂະໜາດລົດກຳນັນຍັງຄາເດີພີ່ນ້ອງເດີ. ທາງຄວາມມັນຍາກ ມີພະລົງໄປຊຸກຊ່ວຍກັນເນາະ, ໄປເຂັນຊ່ວຍກັນ. ຜູ້ຂ້າບໍ່ໄດ້ຊ່ວຍເດີ ເອົາຕົວລອດເປັນຍອດດີກ່ອນເດີເນາະ. ກໍຊິປະມານນີ້ແຫຼະ, ທາງກະປົກກະຕິກະແບບນີ້ແຫຼະ ແຕ່ລະປີພີ່ນ້ອງເອີຍເນາະ, ເພາະວ່າມັນເປັນໝູ່ບ້ານນ້ອຍໆ ບໍ່ໄດ້ໃຫຍ່ ບ້ານນ້ອຍໆ ປະມານ ນາ ລົດ 20-30 ຫຼັງຄາເຮືອນນີ້ແຫຼະ ປະມານນີ້ເນາະ. ມັນກະຢູ່ພຸ້ນແຫຼະ ຕີນພູພຸ້ນແຫຼະ, ແນມເຮົາແນມເຫັນພູພຸ້ນແຫຼະ ແມ່ນພຸ້ນແຫຼະຈຸດໝາຍປາຍທາງເນາະ. ມັນກະຖືວ່າຢູ່ໃນນອກ ເຂດນອກຫຼາຍ ແຕ່ວ່າຄັນວ່າໃນກວ່ານີ້ໜ້ອຍໜຶ່ງ ທາງກະສະດວກສະບາຍຢູ່. ອັນນີ້ມັນນອກ ກະຄືທາງເມືອໄຮ່ເມືອນາເຮົານີ້ແຫຼະ, ແຕ່ວ່າເປັນທາງເຂົ້າໝູ່ບ້ານເດີ ນີ້ເດີ. ລົດກະເລີ່ມຈະມີບັນຫາແລ້ວເນາະ, ຢາກສໍ້ຢາກລາງ ຄືຕິ ທາງລົດກະເກົ່າ ໂຊເຟີກະໃໝ່ ປະມານນີ້. ບໍ່ມີຫຍັງຫຼາຍດອກ ມີແຕ່ທົ່ງໄຮ່ທົ່ງນາ ສອງຟາກທາງເນາະ. ເຂົ້ານາເພິ່ນປີນີ້ກະງາມເນາະ, ເຮັດຮົ້ວກະຖີ່ດີ ເພາະວ່າກັນໝູກັນອັນນາແຄມບ້ານ. ອັນນີ້ເຮົາມາຮອດໝູ່ບ້ານເຂົາເຈົ້າແລ້ວນີ້ເນາະ. ບ້ານຈະເລີນເນາະ ຄັນງົວ ມັນຈະໄດ້ຂ້າມເຊພຸ້ນແຫຼະ ຂີ່ເຮືອເນາະ. ເຮົາມາເບິ່ງລຸ້ນເບິ່ງນຳກັນວ່າຊິມີເຮືອນ້ອຍບໍ່ ຫຼືເຮືອໃຫຍ່. ຖ້າເຮືອນ້ອຍກໍ ໂອ້ຍ ຕັບສັ່ນແທ້ໆເນາະ, ເພາະວ່າຍາມນີ້ກໍນ້ຳມັນຫຼາຍ ນ້ຳມັນແດງ. ກໍຊິປະມານນີ້ ກາງບ້ານເຂົາເຈົ້ານີ້ ເຂົາກໍຢູ່ໄຮ່ຢູ່ນາຍາມນີ້ເນາະ, ບໍ່ຄ່ອຍມີຜູ້ຄົນຢູ່ບ້ານດອກ. ມັນກໍເປື້ອນໆຈັ່ງຊີ້ແຫຼະ ມັນຕ່ຳແດ່ຢູ່ນີ້ ເພາະວ່າມັນເປັນເຂດຊົນນະບົດ ບ້ານນອກວ່າຊັ້ນຊະເນາະ. ກັບບ້ານຜູ້ຂ້າເອງນີ້ແຫຼະ ບໍ່ແມ່ນບ້ານຜູ້ອື່ນຜູ້ໄກດອກ ບ້ານພໍ່ບ້ານແມ່ ຫວ່າງນັ້ນ ປະມານນີ້. ຄັນງົວມີສອງບ້ານເດ້. ນີ້ກະເປັນຕົ້ນໄມ້ຕົ້ນຍາງຕົ້ນຫຍັງເນາະ ບ້ານດ່ານ ເພິ່ນຍັງອະນຸລັກໄວ້ຢູ່ໃນບ້ານໃນຊ່ອງເພິ່ນ ບໍ່ໄດ້ມີການຕັດການຫຍັງ ມັນກະຈະຍັງ ຖ້າບ່ອນແຖວອື່ນກະເບິດແລ້ວ ໄມ້ຕໍກອງ ຕອນນີ້ແຫຼະ ມັນກະຮົ່ມລື່ນດີເນາະ ອາກາດນີ້ກະຄ່ອນຂ້າງຈະເຢັນ ເພາະມັນມີຕົ້ນໄມ້ແດ່ ແລ້ວກໍມັນເປັນໜ້າຝົນເນາະ ມັນກະເປັນຄຶ້ມ ເຮົາກະຂ້າມມາກະຖືວ່ານັ່ງເຮືອພ້ອມກັນກັບພະອາຈານກະໂຊກດີເນາະ ເພາະວ່າເຮືອໃຫຍ່ນີ້ເພິ່ນ ສຳລັບເພິ່ນມາຕ້ອນຮັບພະອາຈານນີ້ ຖ້າວ່າແຕ່ພວກຜູ້ຂ້ານີ້ກະ ໂອ້ຍ ໄດ້ຂີ່ແຕ່ເຮືອຫາປານ້ອຍໆ ນັ່ງໄດ້ທີລະສາມຄົນ ເຮືອຫາປາ ອັນນີ້ກະໂຊກດີເນາະ ຖືວ່າເປັນບຸນ ເປັນບຸນຫຼາຍເຕີບ. ໂອ້ຍ ປະມານນີ້ເນາະ ມອນລະພາຍເຮືອກໍບໍ່ແມ່ນພາຍ ຊິຂ້າມນ້ຳໄປໄກ ໄກຫຼາຍ ແຕ່ວ່າຄລິບເຮົາກໍພະຍາຍາມຕັດລົງໃຫ້ມັນສັ້ນໆ ຖ້າວ່າເດີນທາງຕົວຈິງນີ້ກໍປະມານຫຼາຍຊົ່ວໂມງຢູ່ພີ່ນ້ອງ ຖ້າວ່າເຮົາເດີນທາງຕົວຈິງຫຼາຍຊົ່ວໂມງ ເພາະວ່າທາງມັນກໍຍາກ ຄືເຮົາເຫັນນັ້ນແຫຼະ ທາງ ຍາກ ມັນມື່ນ ມັນເປື້ອນ ມັນຫຍັງ ມັນລົມ ເຮົາຂ້າມຝັ່ງມາກໍປະມານນີ້ເນາະ. ບໍ່ແມ່ນທາງມາໄຮ່ມານາເດີພີ່ນ້ອງ ທາງເຂົ້າໝູ່ບ້ານຂອງຜູ້ຂ້ານີ້ແຫຼະເນາະ ບ້ານພໍ່ບ້ານແມ່ ເພາະວ່າພໍ່ຄອບຄົວພໍ່ແມ່ນີ້ຍ້າຍໄປຢູ່ແຖວຊານເມືອງພຸ້ນເນາະ. ດຽວນີ້ຫຼໍ່ກວ່າເກົ່າໃດ໋ ດຽວນີ້ ຄືທີ່ງາມໃດ໋ ດຽວນີ້ ຫຼໍ່ວ່າຢ່າງເກົ່າປານໃດເນາະ ມັນຢູ່ຕິດພູຕິດຜາວ່າຊັ້ນ ໜຶ່ງມາກໍບ້ານບໍ່ຫຼາຍຫຼັງຄາເຮືອນ ຄັນວ່າຊິເຮັດທາງໃຫຍ່ເຂົ້າໄປກໍຊິເອົາຢູ່ປະມານນີ້ເນາະ ເພາະວ່າມີແຕ່ມັນຕໍ່ກັນສອງສາມໝູ່ບ້ານ ສອງໝູ່ບ້ານເອງເນາະ ບ້ານ 20 ຫຼັງຄາ 30 ຫຼັງຄາ ມັນກະ ກໍພໍສ່ຳນີ້ແຫຼະພີ່ນ້ອງເນາະ ກໍບໍ່ຕິຕົວນີ້ ຍາມແລ້ງເຮົາກໍໄປມາສະດວກແດ່ ຍາມຝົນກໍປະມານນີ້ແຫຼະ ໄປກ່ອນ ໄປກ່ອນ ໝູ່ບ້ານແຫຼະ ໝູ່ບ້ານທີ່ວ່າມີງານສົບຫຼວງປູ່ແລ້ວເນາະ ຖາມເຂົາເຈົ້າ ຄືເພິ່ນຍາມບໍ່ບັດນີ້? ມີໂຮງຮຽນເນາະ ໂຮງຮຽນກໍຊິມີປະມານສາມຫ້ອງເນາະ ປ.1 ປ.2 ປ.3 ປະມານນີ້ ຮຽນກັນສອງວັນ ໃຊ່ ໃຊ່ ເກັບເດ້ ເກັບເດ້ ຫຼືວ່າຕົວເມືອງສາລະວັນເຮົາເນາະ ທາງຄະນະຈັດຕັ້ງສາຍບຸນເຮົາ. ເຮົາມາຮອດວັດແລ້ວກໍປະມານ ຕອນນີ້ປະມານທ່ຽງ ປະມານ 1 ໂມງກາງເວັນວ່າຊັ້ນຊະເນາະ ເພິ່ນກໍກຽມພິທອກພິທີຕ່າງໆ ເຄື່ອນຍ້າຍສົບແລ້ວລຽບຮ້ອຍເນາະ ເອົາມາວາງຢູ່ກາງແຈ້ງນີ້ ກຳລັງຈັດຫາກະກຽມສາຍຟືນສາຍໄຟຕ່າງໆເນາະ ເພື່ອຊິເຮັດພິທີຖວາຍເພີງເຢັນເພີງຮ້ອນຕ່າງໆ. ອັນນີ້ເຮົາກໍມາຖ່າຍຮູບໜ້າໂລງສົບເພິ່ນນີ້ເນາະ ເຮົາມາຖ່າຍຮູບນຳກັນ ຮ່ວມພີ່ຮ່ວມນ້ອງນຳກັນເນາະ ເພາະວ່າພີ່ນ້ອງໄດ້ມາພົບກັນມື້ນີ້ເນາະ ເພາະງານກະ ຄົນກະບໍ່ຫຼາຍປານໃດ ເພາະວ່າມັນໜຶ່ງມາກະການຫ່າງໄກ ຄວາມຫ່າງໄກສອກຫຼີກ ຫຼືວ່າໜ້າຝົນນີ້ແຫຼະ ໄປຍາກມາຍາກ ຕິດບໍ່ຕໍ່ແຟນເນາະ ມີແຕ່ຄົນສອງສາມໝູ່ບ້ານມາກະຊິປະມານນີ້ ມາກະບໍ່ຄົບກັນດອກ. ພະອາຈານໃຫຍ່ ຖ້າວ່າເປັນຍາມແລ້ງ ຫຼືວ່າໜ້າແລ້ງນີ້ ມັນຄົນ ປູ່ແຕ້ບ້ານແບ ປະມານ ຄູບາເພັດ ຄູບາໂຈ້ ບຸນຫຍັງຕ່າງໆ ຕາມພິທີກຳທາງສາສະໜາແຫຼະ ບໍ່ຊ່າງຊິອະທິບາຍເນາະ ຄັບ ຜູ້ຂ້າເອງກໍບໍ່ຮູ້ປານໃດກ່ຽວກັບຕົວນີ້. ເອົາອອກ ເອົາອອກ ຂ້ອຍດຶງ ເອົາມັນອອກ ຖືວ່າວາງເພີງເຢັນແລ້ວສຳເລັດເນາະ ເພິ່ນຈະວາງເພີງຮ້ອນ ໄປກອດຜົວໝູ່ຖືກສອກປັບເດ້ ປະມານນີ້ ຊິເສຍໂອກາດມາຕື່ມ ມັນກໍບໍ່ ທາງຫຼັງນີ້ດີ ມີການພົບງານ ກໍບໍ່ມີຫຍັງເລີຍ ການພົບການງານບໍ່ມີໝໍຫຼອກ ຊອກຫາຈັກຢູ່ໃນໃສ ເລາະໄປເລາະມາ ໝໍລຳບໍ່ມີ ວ່າໄປຖ່າຍຮູບ ໄປນັ່ງຊ່າງ ມີແຕ່ວົງໄຮໂລ ວົງໄພ້ ຕາມວິຖີຊີວິດຂອງບ້ານນອກຜູ້ຂ້າແຫຼະເນາະ ກໍລານໄພ້ ປະມານນີ້ ຄົນກໍຫຼາຍສົມຄວນຢູ່ ຖືວ່າເພິ່ນຖວາຍເພີງ ເພິ່ນຮ້ອນແລ້ວເນາະ ຈຸດບັ້ງໄຟ ແລ້ວກະເພິ່ນຈູດທູບເນາະ ຕາມຄວາມເຊື່ອ ຖ້າວ່າຈູດທູບ ກໍໄດ້ຂຶ້ນສວງສະຫວັນບໍ ເນາະ ໃຜບໍ່ຈັກຊິອະທິບາຍ ປະມານນີ້ເນາະ. ກໍມີບັນຫາໜ້ອຍໜຶ່ງວ່າເນາະ ເພາະວ່າເພິ່ນໂຕ້ກັນວ່າບໍ່ໄໝ້ ໃສ່ນ້ຳມັນບັກຫຼາຍໆ ຊ່ວງລົງຄືນເນາະ ບໍ່ໄໝ້ ຫຼືວ່າເນື່ອງຈາກມັນຊຸ່ມບໍ ເພາະວ່າຝົນສອງສາມວັນກ່ອນຝົນຕົກເລີຍເນາະ ກໍຖືວ່າໄໝ້ບໍ່ດີ ໃສ່ແຕ່ນ້ຳມັນ ຍັງຊິເວົ້າໄປເລີຍ ແລ້ວຜູ້ເຊົາມັນກໍໄຫ້ແລ້ວ. ໃສ່ແຕ່ນ້ຳມັນ ນ້ຳມັນໝົດກະໄຟມອດ ນ້ຳມັນໝົດກະໄຟມອດ ເພິ່ນກະປຶກສາກັນ ແຕ່ວ່າຄລິບຖືກຕັດໄປເນາະ ຖືວ່າຖ່າຍບໍ່ໄດ້ ຕອນທີ່ວ່າເພິ່ນປຶກສາກັນວ່າໄຟບໍ່ໄໝ້ເນາະ ກະຊິປະມານນີ້ແຫຼະນີ້ ຈັກໜ້ອຍ ໂທລະທັດເອົາເຂົ້າ ກະດົນເຕີບ ປະມານ 20-30 ນາທີ ກະປະມານນີ້ ກະບໍ່ໄໝ້ເນາະ ເອົາເຂົ້າບໍ່ ໂອ້ ພຸ້ນເນາະ ແຕ່ວ່າຄລິບຫັ້ນເສຍດາຍເນາະ ເຮົາຖ່າຍບໍ່ໄດ້ຕອນນັ້ນ ພໍດີເຖົ້າແກ່ເພິ່ນກະມາຂອບມາບອກຕາມຄວາມເຊື່ອວ່າຊັ້ນຊະເນາະ ແຕ່ວ່າ ໃຫ້ວິຈາລະນະຍານຕາມຄວາມເຊື່ອວ່າໝໍຂອກໝໍບອກ ແລ້ວກໍມີກະເປົາຟາງອັນໜຶ່ງ ເຂົາເຈົ້າແກະອອກ ເຂົາຈູດຕົວນັ້ນເນາະ ກະເປົາຟາງສີແດງໆ ເຂົາເຈົ້າແກະອອກ ເຂົາກໍຂອກບອກຕ່າງໆນານາແຫຼະ ຕາມຄວາມເຊື່ອຂອງວິຖີຊີວິດບ້ານຜູ້ຂ້າແຫຼະ ວ່າຊັ້ນຊະເນາະ ບ້ານນອກຂອງຜູ້ຂ້າແຫຼະ. ກໍຖືວ່າບໍ່ເຊື່ອກໍເປັນຕາເຊື່ອເດີພີ່ນ້ອງເອີຍ. ຫຼັງຈາກ ກອງນ້ຳມັນບໍ່ ຈູດທູບບອກຫຍັງຕ່າງໆ ກ່າວຕ່າງໆ ຕາມຄວາມເຊື່ອແຫຼະ ວ່າຊັ້ນຊະ. ໂຕຫຼາຍໆ ກອງແກະອອກເນາະ ເອົາໄຟໂຄມໄຕ້ແກະອອກໄໝ ເພິ່ນອອກ ເຂົາວ່າ ຂ້ອຍວ່າເຈົ້າບອກເບິ່ງວ່າ ມີຂອງຮັກຂອງຫວງເພິ່ນນີ້ອອກຈາກໄຟຫັ້ນ ກໍເລີຍໄຟນີ້ຕິດວາບວາບວາບໄໝ້ເລີຍ ແບບວ່າຕາມປົກກະຕິເລີຍເນາະ ຄັນບໍ່ນີ້ບໍ່ລຸກ ໃສ່ນ້ຳມັນ ມື້ອື່ນຈັ່ງຕົກ ເບິດ ກໍໄຟດັບ ອັນນັ້ນສາດນ້ຳມັນເຂົ້າໄປລຸກ ແລ້ວກໍດັບເນາະ ກໍເປັນໃຊ້ເວລາບັກຫຼາຍໆນາທີຢູ່ນີ້. ແຕ່ວ່າເສຍດາຍຄລິບເຮົາມັນບໍ່ໄດ້ຖືກຖ່າຍຕອນນັ້ນເນາະ ມັນຊຸນລະມຸນເນາະ ມົວແຕ່ເບິ່ງເຂົາເຈົ້າ ລືມກົດບໍ ຫຼືວ່າຈັ່ງໃດກໍບໍ່ແນ່ໃຈເນາະ ຈຶ່ງວ່າບໍ່ໄດ້ຕອນເຂົາເຈົ້າສົນທະນາກັນວ່າຊິເຮັດຈັ່ງໃດເນາະ ຕອນເຂົາເຮັດພິທີຕ່າງໆ ມີຜູ້ຊິຂັບພາກຄືນບໍ່? ວ່າພິທີຕາມຄວາມເຊື່ອຂອງເຂົາໃຫ້ສົບໄໝ້ຫັ້ນນະ. ບໍ່ໄດ້ມາ ເສຍດາຍເນາະພີ່ນ້ອງເນາະ. ເອົາ ກໍຊິປະມານນີ້ເດີ ສຳລັບຄລິບນີ້ເນາະ ກໍບໍ່ມີຫຍັງຫຼາຍ ຄືຜູ້ຂ້າເວົ້າຫັ້ນແຫຼະ ພາມາ ມາຫຍັງຕ່າງໆນີ້ແຫຼະ ແຖວບ້ານນອກຄອກຂະມີຂອງຜູ້ຂ້ານີ້